ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ກະສາວນາງກະຊິມາຖ່າຍທາງບ້ານເຮືອນນ້ອງກະແຕ ບ່ອນວ່າອັນເພິ່ນທາງສ້າງ ພໍ່ແມ່ພີ່ນ້ອງ ເພິ່ນຫາກະມາມື້ນີ້ເນາະ. ສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃຫ້ FC ຫຼາຍໆຄົນເຫັນວ່າ ສາວນາງເຈົ້າຄືບໍ່ມາຖ່າຍແດ່. ມື້ນີ້ເພິ່ນມາທາງສ້າງ ສາວນາງກະຊິມາຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງ ກະຊິໄປເບິ່ງວ່າເພິ່ນຖັງນ້ຳ ເພາະວ່ານ້ອງເພິ່ນກະແກ່ມາອີກແລ້ວເຊົ້ານີ້ເນາະ. ເພິ່ນແກ່ໄວ້ແຕ່ມື້ວານ ແຕ່ມື້ຊືນ ພໍ່ແມ່ພີ່ນ້ອງ. ວານນີ້ຂອງເພິ່ນບໍ່ໄດ້ມາ ເພິ່ນມາມື້ນີ້ ແຕ່ມື້ເຊົ້ານີ້ເພິ່ນກະແກ່ມາອີກສອງກະປຸຍ. ຕອນນີ້ນ້ອງເພິ່ນກະຍັງເມືອເອົານ້ຳອີກຢູ່ເນາະ. ໄປ ຊັ້ນກະໄປເບິ່ງໄປອັນນັ້ນນຳກັນເລີຍ ພໍ່ແມ່ພີ່ນ້ອງ. ມັນກະ ສາວນາງມັນບໍ່ມີອັນນັ້ນ ມັນກະຄົງຊິສຽງລົມ ມັນກະຊິດັງແດ່ເນາະ ພໍ່ແມ່ພີ່ນ້ອງ. ນີ້ອ້າຍນີ້ລະກໍມາ ໂດຍ ໂດຍ. ເພິ່ນມາທາງສ້າງ ນ້ອງກະແຕພວກເອົານ້ຳແຊະນີ້ແຫຼະ ພໍ່ແມ່ພີ່ນ້ອງ. ນ້ຳມັນສະບາຍ ນ້ຳແບບເປີດແຊະນີ້ເລີຍ. ມັນມີກອກເດ້ ມັນມີກອກປິດເປີດ. ກະຖືວ່າຊິໄວຢູ່ ພໍ່ແມ່ພີ່ນ້ອງ. ເດ້ ທໍ່ກັນເຈື່ອນເພິ່ນກະເອົາມາເບິດເນາະ ມັນມີທໍ່ກັນເຈື່ອນພ້ອມ. ຄືເພິ່ນຊິປ່ຽນອັນນັ້ນເນາະ ເພິ່ນຊິປ່ຽນເຫຼັກ ພໍ່ແມ່ພີ່ນ້ອງ ປ່ຽນເຫຼັກທີ່ທາງດິນລົງໄປເນາະ. ເພິ່ນຕ້ອງໄດ້ອາໄສແບບທາງເລິກ ເລິກເຕີບ ແລ້ວເພິ່ນກໍຊິປ່ຽນໃສ່ຕໍ່ກັນເລີຍໆ ແບບຕໍ່ກັນ ຕໍ່ກັນ ພໍ່ແມ່ພີ່ນ້ອງ ແບບມັນໄດ້ຕໍ່ກັນ ທາງລົງໄປເລິກສ່ຳໃດຈຸດໜຶ່ງ ແລ້ວເພິ່ນກໍຊິຕໍ່ອີກ. ນີ້ເພິ່ນຕໍ່ໃສ່. ນ້ຳກໍໃສ່ ນ້ຳກໍລົງໜ້ອຍດຽວນີ້. ຫ້ອງນ້ຳນີ້ຄືເພິ່ນຊິເຮັດທາງນີ້ເນາະ ເຮັດ ເພາະວ່າເພິ່ນເຮັດທາງນີ້ມັນບໍ່ໄດ້ ອັນນີ້ທາງຫົວເຮືອນ ທາງຫົວເຮືອນບ່ອນນອນມັນເຮັດບໍ່ໄດ້ ຕ້ອງໄດ້ເຮັດຂ້າງເຮືອນໃຜ ພໍ່ແມ່ພີ່ນ້ອງ. ນ້ຳສ້າງຖືກແລ້ວຢູ່ແຈນີ້ເນາະ ເພິ່ນກໍຊິຢາມເບິ່ງນ້ຳຫັ້ນແຫຼະ ເພາະວ່າຢ້ານນ້ຳມັນມີຢູ່ຫັ້ນ ມັນມີຢູ່ຫັ້ນ ເພິ່ນກໍຕ້ອງຖັງຢູ່ຫັ້ນ ພໍ່ແມ່ພີ່ນ້ອງ ເພິ່ນຕ້ອງເຈາະຢູ່ຫັ້ນ ນ້ຳບາດານ ເພິ່ນຕ້ອງຢາມເບິ່ງກ່ອນວ່າໃນໃສບ່ອນມັນມີນ້ຳເນາະ ໃນຫັ້ນຄືຊິມີນ້ຳ ເພິ່ນຈຶ່ງເຈາະຢູ່ໃນຫັ້ນ. ໄດ້ນ້ຳແລ້ວກໍຖືວ່າໂອເຄ ບາດນີ້ມີນ້ຳແລ້ວກໍໄດ້ ມີນ້ຳແລ້ວກໍຍັງແຕ່ເຮືອນໃຜ ກໍຖືວ່າກໍ່ເຮືອນໃຜຂຶ້ນ ແອ້ມເຮືອນໃຜກໍຖືວ່າແລ້ວບາດນີ້ເນາະ ກໍຖືວ່າຂຶ້ນໄດ້ແລ້ວ ພໍ່ແມ່ພີ່ນ້ອງ ນ້ອງກະແຕເພິ່ນກໍໄດ້. ແຕ່ສາວນາງກໍບໍ່ຮູ້ດອກວ່າເພິ່ນຊິຂຶ້ນມາມື້ໃດ ເພາະວ່າໂທລະສັບໂຕນັ້ນສາວນາງມັນບໍ່ມີອັນນັ້ນ ສາວນາງບໍ່ໄດ້ເຕີມເນັດຊ້ຳ ເຄື່ອງໂຕມີອັນຊື່ເຟສນ້ອງກະແຕ. ຕອນນີ້ອັນປະມານເພິ່ນຍັງເມືອເອົານ້ຳ. ສາວນາງຂີ່ໄປເຈາະທາງທີ່ມັນບໍ່ມີ. ພີ້ ອັນນີ້ກໍມີ ອັນນີ້ກໍມີນ້ຳ ອັນນີ້ກໍມີ ອັນນີ້ກໍຫາກະໄດ້ເບິ່ງວ່າເຂດນ້ຳຍັງຫຼາຍຢູ່ ອັນນີ້ຍັງຫຼາຍຢູ່ ໂອ້ ໝາກກ້ວຍຍັງບໍ່ແກ່ເນາະ. ນ້ຳມັນເປັນຫຍັງ? ນີ້ເພິ່ນເອົານ້ຳໃສ່. ເພິ່ນເອົານ້ຳໃສ່ຈັກໄວ້ແລ້ວ. ນີ້ນ້ອງເພິ່ນຍັງໄດ້ນ້ຳຢູ່ ພໍ່ແມ່ພີ່ນ້ອງ. ອັນຂອງບໍ່ມານເນາະ ເພິ່ນບໍ່ໄດ້ນ້ຳຢູ່. ປານນີ້ຖ້າເບິດມື້ເນາະ ປານນີ້ຖ້າເບິດມື້ວ່າກີ້. ເອົາ ມື້ນີ້ແຫຼະໄດ້ເນາະ. ແກ່ໄປອີກແລ້ວເຊົ້ານີ້ເນາະ ສອງພຸຍ. ຈັກຊິເບິດປະມານ 10 ປາຍນີ້ບໍ່ຈັກເນາະ ແຕ່ເກົ່າ. ແມ່ນ ຕອນນັ້ນເຈົ້າແກ່ໃຫ້ເອື້ອຍ 16 ເນາະ. ສ້າງໜ່ວຍໜຶ່ງມັນຕ້ອງ 16 ພຸຍ. ແທ່ງໃຫຍ່ກໍສອງແທ່ງປາຍ. ສອງແທ່ງກໍຕ້ອງມີເສດກະພຸຍນະ ຈັກສາມສີ່ພຸຍ. ແທ່ງໃຫຍ່ນະ ເຕັມໆ ປະມານນັ້ນ. ໂດຍ. ອີງຕາມ ຄັນຖືກບ່ອນ ຄັນຖືກບ່ອນນ້ຳມັນໄວເນາະ ຄືແບບສ້າງເຂົາແຕ່ກີ້ ໂຕດິນຕິດກັບເອື້ອຍຫັ້ນ ບໍ່ຫຼາຍເດ້ ອັນນັ້ນຈັກເທົ່າໃດ ຄືວ່າ 13 ບໍ? 13. ເອື້ອຍກໍຍັງວ່າ ເອົ້າ ວ່າຂອງເອື້ອຍວ່າຄືໃສ່ຮອດ 16 ຫານ້ອງເພິ່ນລະ. ໂດຍ ໂດຍ ເພິ່ນມາອັນນັ້ນນ້ຳເນາະ ເອີຍ. ກໍຖືວ່າຍັງແຮງກວ່ານ້ຳໃນເຮືອນເດ້ ໃນເຮືອນບໍ່ໄດ້ຊ່ຳນີ້ໃດ ໃນເຮືອນຫັ້ນຫຼຸດນີ້ອີກ. ອັນນີ້ກໍຖືວ່າມັນກໍໂອເຄແລ້ວຊ່ຳນີ້ ນ້ຳຫຼາຍອີ່ຫຼີຊັ້ນເນາະ. ນ້ຳໃນເຮືອນເອື້ອຍຫັ້ນນ້ອຍ ຫຼຸດນີ້ ມັນອອກຫັ້ນຫຼຸດນີ້ອີກ. ທໍ່ກໍຄືຊ່ຳກັນນີ້ແຫຼະຫວາ ກໍບໍ່ຕິທໍ່ໃຫຍ່ ທໍ່ຊ່ຳກັນນີ້ແຫຼະ ຖືວ່າມັນກໍຫຼາຍກວ່າຢູ່. ໄປທາງໃດອັນນີ້ ແກ່ນ້ຳຊ່ອຍໝໍມານບໍ? ກະມັນກະນັ້ນແນ່ແຫຼະ ຄືວ່າເຫັນນ້ອງເພິ່ນກັບມາກະເຫິງເຕີບ ເພື່ອມັນຊິເຕັມພຸຍ ມັນກະບໍ່ໄດ້ນັ້ນເນາະ ກະຍັງໄຄ ແຕ່ວ່າມັນມີນ້ຳເຮົາແກ່ໄວ້ເນາະ ຍັງວ່າມັນທັນຢູ່ຫັ້ນນະ. ແມ່ນ ຫາກລົງໄດ້ອັນນັ້ນແລ້ວ ເອື້ອຍໄປເບິ່ງກິນ ແມ່ນ ລົງຫາກຄືວ່າໃນກະພຸຍກະຍັງເດ້ ໃນກະພຸຍກະຍັງ ກະຖືວ່າສຽງໃດກະບໍ່ດັງເນາະ ໃນເຮືອນຫັ້ນດັງແຮງໃດ໋. ສຽງໃດແບບນິ້ມໆ ອັນນີ້ ໂອ້ ຕົ້ນມ່ວງ ຮະ ໄດ້ແຕ່ດົນແລ້ວ ໄດ້ແຕ່ຄາວເຈົ້າຖັງນ້ຳພຸ້ນແຫຼະ ຈັກໜ່ວຍລະແກ່ຫຼາຍໜ່ວຍເດ້ ບໍ່ ແມ່ນ ໃຊ້ງານຫຼາຍເຕີບ. ກະຖືວ່າດົນແລ້ວນີ້ເນາະ ຂອງເອື້ອຍໃສ່ນຳຫຼັງກະຍັງສຽງ ປ້າ ໄປທາງໃໝ່ ກົກມະເຂືອພຸ້ນ. ໝາກມ່ວງອັນນີ້ບັດປູກໃນເຮືອນບັດຄືບໍ່ເປັນໝາກຊະເນາະ ອັນນີ້ບັດຄືໝາກໃຫຍ່ແທ້. ໝາກມ່ວງແບບຊີ້ແລ້ວວ່າຫັ້ນ ເອົາ ຫາກມັນບໍ່ຖືກພັນມັນບໍ່ເນາະ ຢ້ານຢູ່ ຈະວ່າກົກສູງຂຶ້ນ ສູງຂຶ້ນ ຫາກຄືບໍ່ເປັນໝາກ. ນີ້ໝາກບວບເພິ່ນກໍໄດ້ ແລ້ວກໍບໍ່ໄດ້ຢູ່ ເພາະວ່າ ແລ້ວກໍປູກເບິ່ງໝາກຫຼອກໝາກເຫຼັ້ນ ພໍ່ແມ່ພີ່ນ້ອງ ພໍໄດ້ກິນໄດ້ຫະ ປະມານໝາກຫຼອກໝາກເຫຼັ້ນ ໝາກບວບ ໝາກບວບ ຫາໝາກບວບບໍ່ເປັນໝາກ ຂອງຊາວນາງກໍຄືວ່າ ແລ້ວກໍອັນນັ້ນຢູ່ ແຕ່ນ້ຳມັນບໍ່ຫຼາຍ. ພີ້ໝາກມ່ວງຫະ ຊາວນາງກໍວ່າຊາວນາງຊື້ໝາກມ່ວງອັນນີ້ແຫຼະມາປູກຫະ ມັນຄືບໍ່ເຫັນເປັນໝາກຊະ ມັນຄືວ່າ ແບບວ່າຂຶ້ນຈົນວ່າ ຕົ້ນບັກຍາວໆໜຶ່ງຍັງບໍ່ເປັນໝາກພຸ້ນ ອັນນີ້ຫະ. ສາວນາງຊິໄດ້ຊື້ເອົາພັນໃໝ່ອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຢາກໄດ້ໝາກມ່ວງອັນນີ້ແຫຼະ ສາວນາງກໍວ່າຊື້ມາປູກໄປແລ້ວ ເພິ່ນວ່າບໍ່ຖືກຊ້ຳ ບໍ່ຖືກໝາກມ່ວງໂຕນີ້. ໂຕນີ້ຫາກໍເປັນດອກບໍ? ໂອ້ ໂຕນີ້ກໍເປັນດອກ. ບໍ່ແມ່ນໝາກມ່ວງສາມລະດູບໍອັນນີ້ຫະ? ໝາກມ່ວງສາມລະດູ ໝາກມ່ວງສາມລະດູ ມັນບໍ່ຢາກໃຫຍ່ປານໃດ ເປັນດອກອີກແລ້ວນີ້. ຕິ ໂຕໃຫຍ່ພີ້ແຫຼະຢາກໄດ້ຫະ ແຕ່ມັນບໍ່ໄດ້ຊ້ຳ ສຸດທ້າຍມາ. ໝາກຫຼອກໝາກເຫຼັ້ນ ຜັກໝີ່ ສີຊ້ອມເຮືອນຂອງບ່າວໝານ ພໍ່ແມ່ພີ່ນ້ອງ. ນາງກະມາເບິ່ງນ້ອງເພິ່ນຕັກນ້ຳ ກໍເລີຍມາເລາະໆເບິ່ງເລີຍ. ຜັກອັນນີ້ປູກໃສ່ກະຖາງ ຜັກອັນນີ້ມັນຊິງາມ. ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍອັນບ່ອນເພິ່ນຖັງສ້າງນ້ອງກະແຕ ແລ້ວກໍເລີຍມາເຮືອນນ້ອງເພິ່ນ ມາເຮືອນບ່າວໝານ. ພໍ່ແມ່ພີ່ນ້ອງ ສາວນາງກໍມາເບິ່ງນ້ອງເພິ່ນໄດນ້ຳໄດໃນເນາະ ເພາະວ່າສາວນາງກໍໄປຖ່າຍຢູ່ຫັ້ນ ກໍໄປເບິ່ງບ່ອນເພິ່ນທັງຊອກທັງສ້າງແລ້ວ ພໍ່ແມ່ພີ່ນ້ອງ. ບັດນີ້ສາວນາງກໍເລີຍມາເບິ່ງນ້ອງເພິ່ນແກ່ນ້ຳວ່າມັນໄດນ້ຳລາວຫັ້ນມັນໄດ້ຫຼາຍສ່ຳໃດແລ້ວ ລາວໄດໃສ່ກະພຸຍ ຫາກໍໄດ້ພຸຍໜຶ່ງ ຍັງອີກພຸຍທີສອງ ພໍ່ແມ່ພີ່ນ້ອງ ຫາກໍໄດ້ພຸຍດຽວເນາະ. ນ້ອງເພິ່ນກໍກັບມາແຕ່ເຊົ້ານີ້ແຫຼະ ເພິ່ນແກ່ໄປພຸ້ນ ເພິ່ນຖອກໄວ້ແລ້ວເພິ່ນກໍກັບມາ ເພາະວ່ານ້ຳແບບຊີ້ແຫຼະ ຄັນຖ້າວ່າເຮົາບໍ່ແກ່ປະໄວ້ແລ້ວ ມັນກໍຄົງຊິເຫິງ ພໍ່ແມ່ພີ່ນ້ອງ ເພາະວ່ານ້ຳເພື່ອມັນຊິໄຫຼເນາະ ມັນກໍຄົງຍາວເຕີບ ທໍ່ກໍໄດ້ ມັນກໍຄືວ່ານີ້ແຫຼະ ຍັງດີຢູ່ ນ້ອງເພິ່ນກໍໄດ້ແກ່ໄວ້ ກໍຄືຊິແລ້ວຢູ່ດອກມື້ນີ້ ປະມານຢູ່ ສາວນາງເຄີຍທັງສ້າງມາກ່ອນ ກໍບ່ອນສາວນາງວ່າມັນເລິກສຸດໆ ກໍຄືວ່າເບິດຢູ່ 16 ພຸຍ ພໍ່ແມ່ພີ່ນ້ອງ ເບິດ 16 ພຸຍ ໄລ່ທັງເພິ່ນລ້າງຫັ້ນລ້າງນີ້ ກໍຊິຢູ່ປະມານ 17 ນີ້ແຫຼະ 17 ພຸຍ ກໍຖືວ່າຈົບ ກໍອີງຕາມນ້ຳ ບ່ອນມັນເລິກ ບ່ອນມັນຕື້ນເນາະ. ແຕ່ທັງສ້າງນ້ອງກະແຕຢູ່ດິນທີ່ຕິດກັບສາວນາງນະຫັ້ນ ເບິດແຕ່ 13 ພຸຍ ແຕ່ຂອງສາວນາງຫັ້ນເບິດ 16 17 ທັງໂຕລ້າງ ພໍ່ແມ່ພີ່ນ້ອງ ແບບລ້າງແບບເປົ່າອອກຫະ ເອົານ້ຳມາເປົ່າອອກອັນຂີ້ດິນຂີ້ດອນຫະ ພໍດີ 17 ພຸຍເຕັມໆເລີຍ ສ້າງສາວນາງ. ອັນນີ້ຖ້າເບິ່ງສ້າງນ້ອງກະແຕນີ້ ມັນຊິເບິດຈັກພຸຍເນາະ ຫາກະນ້ອງເພິ່ນເອົາໄປມື້ນັ້ນໄດ້ຈັກພຸຍ ໄດ້ຫົກພຸຍ ຫົກພຸຍໄປອີກເຊົ້ານີ້ເປັນເຈັດ ແປດ ຫາກະໄດ້ແປດ ເກົ້າ 10 ແລະ 10 ພຸຍນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່ານ້ອງເພິ່ນແກ່ໄປມື້ນັ້ນກະໄດ້ຫົກກວ່າພຸຍ ເພິ່ນວ່າຫົກກວ່າພຸຍ ແລະແກ່ອີກເຊົ້ານີ້ສອງ ກະຖືວ່ານ້ຳກະຍັງຫຼາຍຢູ່ ກະຊິໄດ້ຢູ່ດອກ ຊິປະມານນີ້ແຫຼະ ປະມານຢູ່ 15 16 ນີ້ແຫຼະ ພໍ່ແມ່ພີ່ນ້ອງ. ເອົາ ຊັ້ນສາວນາງກໍມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງ ໃຫ້ FC ໄດ້ເບິ່ງວ່າສາວນາງເປັນຈັ່ງໃດ ນຳສ້າງນ້ອງກະແຕກະເຈາະມື້ນີ້ກໍຖືວ່າແລ້ວ ພໍ່ແມ່ພີ່ນ້ອງ ຖ້າເບິ່ງໄປນຳກັນເນາະ ວ່າມັນຊິເຖິງນ້ຳຈັກເມັດ ໄດ້ຈັກເມັດ ມັນຊິເບິດນ້ຳຈັກພຸຍ ກໍໄປລຸ້ນເບິ່ງນຳກັນ ພໍ່ແມ່ພີ່ນ້ອງ. ສາວນາງກໍຊິຖ່າຍລົງໄປໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄືເກົ່າແຫຼະ. ເອົາ ສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ. ຄັນໂຕໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກໍຄົງຊິສຽງເພິ່ນເຈາະບາດານ ນ້ຳບາດານ ກໍມັນກໍຊິດັງໄປແດ່ ເລື່ອງສຽງລົດສຽງລາງ ພໍ່ແມ່ພີ່ນ້ອງ. ເອົ້າ ຄັນວ່າໂຕໃດອັນນັ້ນກໍສາວນາງກໍຂໍໂທດຂໍອະໄພ. ຄລິບນີ້ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ. ກາບສະບາຍດີ.